ດຮອດໜ້າພໍ່ໃຫຍ່ຄຳທິບ ເອື້ອຍເປັນຄົນຂີ່ ໂຕເປັນຄົນມູ. ຕົກລົງວ່າເອື້ອຍຍ່າງບໍ່ໄດ້ຕິ? ຍ່າງໄດ້ຈັ່ງໃດ ປືນລັນຕີຮີ້ກໍຍັງວ່າ. ຄ່ອຍໆຍູ້ເດີນ້ອງເດີ ຄ່ອຍໆຍູ້ນະ. ຖ້າເກີດວ່າເອື້ອຍຕົກລົງໄປນີ້ ເຈັບແຮງກວ່າເຈັບຮີ້ເດ້ນ້ອງ. ລະວັງ ລະວັງນ້ອງ ລະວັງ ລະວັງ. ໂອ້ຍ ກູໄວ້ໃຈມຶງ. ຈອດກ່ອນ ຈອດກ່ອນ ຈອດ. ຫຼາຍ ຢຸດ ຢຸດ ເບຣກ ເອີ ເບຣກ ເບຣກ. ດຽວລະ ດຽວ ເອົາຈັ່ງຊີ້ຊະ ເຈັບຮີ້ກູກໍຊິທົນເອົາ ມຶງຂີ່ກູຊິຍູ້. ເອີ ໄປ. ນ້ອງຊິຍ່າງເອົາແລ້ວປາເຈີຍ ນ້ອງບໍ່ຂີ່ດອກ ນ້ອງບໍ່ຂີ່. ຖ້າມຶງບໍ່ຂີ່ລະຜູ້ໃດຍູ້ຂຶ້ນມາ? ຍູ້ຂຶ້ນມາລະເຮົາຕ້ອງຂີ່ເດ້ລະ. ຖ້າເຮົາບໍ່ຂີ່ນີ້ ບ້ານເມືອງເພິ່ນຊິວ່າ ເອົາຂຶ້ນມາເຮັດຫຍັງລະ ເອົາຂຶ້ນມາບໍ່ຂີ່. ໄປບອກອີ່ແມ່ແລ້ວ ເພິ່ນມາຂີ່. ແມ່ແລ້ວເອົາຂຶ້ນມາ. ມັນຊິຕາຍຕິ ອີ່ແລ້ວເອົາຂຶ້ນມາເຮັດຫຍັງ? ຊ່າງໂພດ ຊ່າງໂພດ ເຮັດຫຍັງກໍເຮັດ ບໍ່ເບິ່ງບ້ານບໍ່ເບິ່ງເມືອງ ເຮັດແນວ ໄປຂີ່ ຂີ່ໄປມັນແລ້ວປາເຈີຍ. ອ້າວ ຂີ່ກໍຂີ່ ຄ່ອຍໆເຮັດໄດ໋ ຕົກລົງໄປນີ້ເຈັບໜັກກວ່າເຈັບຮີ້ເດີ. ໄປ. ຜູ້ຟັງເອີຍ ສຸລິຍາເໝິດທາງສູ່ ເປີດປ້ອມປະຕູໄຂຊະແລ້ວ ຍ້ອນຫຼົງໄຫຼນຳເມຍ ລະຜູ້ດີເອົາຮ້າຍ ກັບທຳອິດລະເຈົ້າກໍຍອມເຊັນໃຫ້ລູກໃພ້ອ່ອນຊະແລ້ວ ເຂົາຫົວດີແທ້ໆ ຕີຂ້າໄດ້ເຈົ້າຂອງ ບັດນີ້ນ້ອງຫັນມາຍ້ອນຮອດ ຫຼ້າສາວອ່ອນບົວຄຳຊະແລ້ວ ຖືວ່າມີຄວາມສຸກຢູ່ກັບຕົ້ນນ້ອຍ ແຕ່ພໍ່ຕາຍປະແລ້ວ ສາວຄຳນາງລ້ຽງລູກອ່ອນ ຜູ້ຟັງເອີຍ ພໍຢູ່ດີແລ້ວລະເຈົ້າ ລູກຊາຍເຈົ້າກໍໃຫຍ່ມາ ຄອບຄົວນາງກໍພໍຢູ່ດີກິນດີແລ້ວ ພີ່ນ້ອງ. ບັດນີ້ ອັນວ່າຄວາມໝອງເສົ້າ ສຸລິຍານ້ຳຕາຫຼັ່ງຊະແລ້ວ ເບິດຫົນທາງແລ້ວ ພີ່ນ້ອງ ຊິໂງ່ໂຄ້ງລົງສູ່ເມຍ ມ່ວນໆຈາກສາວບົວຄຳ ພີ່ນ້ອງ. ລະມາບັດນີ້ລະພໍ່ແມ່ເອີຍ ລະຟັງນິທານກຳລັງຈ້ອນ ກຳລັງມ່ວນໂລກຊວນຮູ້ ຜູ້ຕິດຕາມຜົນງານໃຫ້ຄອຍຟັງໄປເດີເຈົ້າ. ສັດທາເຮົາມີຫຼາຍໜ້າ ທາງເອົາອາຍເນາະປ້າໃຫຍ່ ລະພໍ່ແມ່ເອີຍ ທັງບ້ານເໜືອບ້ານໃຕ້ກໍມາຮ່ວມດອກຮ່ວມງານ ແລະຂອບໃຈເດີທຸກທ່ານທີ່ຄອຍເບິ່ງເດີການສະແດງ ຂອບໃຈເດີ. ກໄປແລ້ວ. ຈັ່ງໃດກໍຊ່າງ ເຖິງບົວຄຳຊິທຸກຊິຍາກ ຜົວໄລ່ໜີຕີສົ່ງ ແຕ່ບົວຄຳກໍຍັງລ້ຽງລູກຂອງບົວຄຳໄດ້. ແມ່ ອີ່ແມ່ຈົ່ມອີ່ຫຍັງຜູ້ດຽວຈັ່ງຊີ້? ລູກ ເຈົ້າມາກໍດີຄືກັນນະ. ແມ່ບໍ່ຕ້ອງຈົ່ມເລື່ອງຫຍັງດອກແມ່. ຕອນນີ້ຄອບຄົວເຮົາມີຄວາມສຸກເບີກບານມ່ວນໃນຈິດໃຈແລ້ວແມ່. ເຖິງແມ່ນວ່າອະດີດທີ່ຜ່ານມານັ້ນ ພໍ່ກໍໄດ້ຖິ້ມເຮົາໄປແລ້ວ, ຈັ່ງໃດກໍຊ່າງ ເຮົາມາເລີ່ມຕົ້ນໃໝ່ເຖາະແມ່. ແມ່ນລະລູກ ແມ່ນັ້ນນະກໍລືມຖິ້ມໄປແລ້ວລະ ເພາະວ່າພໍ່ຂອງເຈົ້າໄລ່ແມ່ໜີແບບໝູແບບໝາ. ເຮົາຊິໄປຄິດຕໍ່ອີ່ຫຍັງກັບເຂົາ? ເຮົານັ້ນຢູ່ບ້ານຢູ່ເຮືອນ ເຮົາຫາກິນທຳມະດາ ແບບຄົນຊາວບ້ານຄືຈັ່ງໝູ່ເຮົານີ້ນະ ກໍມີຄວາມສຸກຢູ່ດອກລູກຫາ. ລູກກໍຄິດວ່າຈັ່ງຊັ້ນລະແມ່. ຢູ່ເຮືອນຊານບ້ານຊ່ອງ ມີພິກກິນພິກ ມີເກືອກິນເກືອ ກິນໄປຕາມ ເຖິງແມ່ນວ່າຫາບໍ່ໄດ້ ໂອ້ຍ ແຕ່ກໍພໍກິນຢູ່. ແມ່ນເວົ້າກັນອີ່ຫຍັງ ສອງແມ່ລູກອອມແອມອອມແອມຢູ່ໃນເຮືອນໃນຊານ ຊິມີຄວາມສຸກແຕ່ເດິກແຕ່ເຊົ້າແທ້. ໂອ້ຍ ບໍ່ມີຄວາມສຸກຈັ່ງໃດອ້າຍ? ສຳລັບຕອນນີ້ນະ ກໍເບິ່ງໜ້າຕາແມ່ຂອງເຮົາເບີກບານມ່ວນຊື່ນແຕ່ເກົ່າຫຼາຍ. ເບິ່ງໜ້າອີ່ແມ່ລາວກໍງາມຕິ. ກໍຊ່າງເວົ້າຊ່າງວ່າຫຼາຍ. ດຽວນີ້ແມ່ເຊົາຄິດແລ້ວ ເຊົາທຸກເຊົາຍາກ ບໍ່ເອົາມາໃສ່ສະໝອງແລ້ວລູກ. ເຖິງເຮົາຊິທຸກຊິຍາກກໍກິນໄປຈັ່ງຊີ້ ແມ່ວ່າ. ໂອ້ຍແມ່ ຄັນແມ່ເວົ້າຈັ່ງຊັ້ນ ລູກເອງກໍມີຄວາມສຸກມົກສຸກໃຈນຳແມ່ກໍໄດ້ຊັ້ນດອກແມ່. ເຖິງແມ່ນວ່າເຮົາຊິເປັນຄົນທຸກຍາກ ຫາເຊົ້າກິນຄ່ຳ ຫາໄດ້ກໍໄດ້ກິນ ຫາບໍ່ໄດ້ກໍໄດ້ກິນເນາະແມ່ເນາະ. ມາຢູ່ຈັ່ງຊີ້ ເອີຍ ດຽວ ຫາໄດ້ກໍໄດ້ກິນ ຫາບໍ່ໄດ້ກໍໄດ້ກິນ ຈັ່ງໃດ ໝາຍຄວາມວ່າຈັ່ງໃດ? ຫາບໍ່ໄດ້ກໍຕ້ອງບໍ່ໄດ້ກິນຊັ້ນຕົວະ. ຫາໄດ້ກໍໄດ້ກິນ ຫາບໍ່ໄດ້ກໍໄດ້ກິນ ໄດ້ກິນຄືເກົ່າ ເຂົາຫາໄວ້ແລ້ວ. ຈັ່ງຊີ້ ນີ້ແມ່ ລູກຄິດວ່າ ລູກມື້ນີ້ວ່າຊິຊວນເອົາອ້າຍນັ້ນໄປຫາກິນຫາຢາ ໄປຫາເກັບຜັກຫຍ້າຢູ່ແຖວພຸ້ນລະ ປາຍນາມາ ອາຫານຕອນນີ້ແມ່. ກໍດີຄືກັນນັ້ນລະລູກ. ແມ່ຊິບອກເຈົ້າ ໄປສອດເອົາຫ່ວງໜອງຂ້າງນາເຮົານີ້ເດີບັກຫຼ້າ ເຂົາວ່າຫຼາຍໆຕົວ. ອີ່ຫຍັງອີ່ແມ່? ອີ່ຮວກ. ເອົາ ອີ່ຮວກ ເຈົ້າບໍ່ເຄີຍກິນຊັ້ນຕິລູກຫຼ້າ? ຮວກ ຮວກ. ບໍ່ແມ່ນໄປເຕີຍແລ້ວໄປກິນເບິດແລ້ວບໍ່? ໂອ້ຍ ບໍ່ທັນເບິດດອກ. ອ້າວ ອີ່ຮວກ ມີປາຊິວອີກ. ມີເບິດຫັ້ນນະລູກ ທັງຮວກທັງປາຊິວ. ເອົ້າ ຈະເປັນປາ ຈະຍ່າງໄປໃສ? ໂອ້ຍ ຈະເປັນຫຍັງປະ? ເປັນຫຍັງ? ຕາຍແລ້ວບາດນີ້ ຂາຕາຍຈັ່ງຊີ້. ໂອ້ຍ ກູພາພໍ່ກູມາຢາມ ຈະພາປ້າຫຍັງແຮງ? ເອີຍ ເຈີຍ ເຈົ້າໄປໃສມາດຽວນີ້? ໂອ້ຍ ກູວ່າກູທຸກກູຍາກ ກູກໍເລີຍກັບເມືອເຮືອນຫາບັກຍາ. ເປັນຈັ່ງໃດ? ກູກໍຄິດວ່າຊິພໍຊິຮັ່ງຊິມີ. ເຂົາເຮັດໃຫ້ແຮງບໍ່? ໂອ້ຍ ກັບໄປບັດແຮງທຸກກູຢູ່ນີ້ອີກ ຊ້ຳບໍ່ໜຳ. ໂອ້ຍ ປືນຫຼັກລ້ານຕີກູເອງ. ໂອ້ ກູຍ່າງມາຕັ້ງ ເອື້ອຍກັບມາອີ່ຫຍັງຄືບໍ່ຢູ່ນຳເຂົາເລີຍເອື້ອຍ? ມັນຫຼັ່ງສະໝອງໃຫ້ປະເຈີຍ. ອີຫຍັງແນວ ສະໝອງນີ້ບໍ່? ເບິ່ງເອົາ. ໂອ້ ປະເຈີຍຄືເຮັດຈືບືຢູ່. ຢ່າຊິໃຫ້ຫຼານເບິ່ງຂອງຈັ່ງຊັ້ນ ປົກໄວ້. ໂອ້ຍ ໃຫ້ມັນເບິ່ງໂລດ ມັນຈະໄດ້ຮຽນຮູ້. ເຈົ້ານັ້ນຮຽນຫຼານຕັ້ງແຕ່ຈັ່ງຊັ້ນແລ້ວເຈີຍ. ນາງ ຄ່ອຍໆ ຄ່ອຍໆ ດຽວແຜສີກ. ນາງ ເອົາ ປະເຈີຍ ອີ່ຫຍັງ? ດຽວເອົາກູຂຶ້ນເທິງເຮືອນຊະກ່ອນ ຈະຄ່ອຍຖາມນະ. ໄປເລີຍ ມາ ຂຶ້ນມານີ້. ຕາຍແລ້ວ ຄົນຄືເທົ່າໃດແຮ່ງຄືເນາະ ບັດນີ້ເນາະ. ຈັ່ງຊີ້ລະບົວຄຳ ກູຊິເວົ້າສູ່ມຶງຟັງ. ວ່າຈັ່ງໃດກໍເອື້ອຍ? ດຽວນີ້ບັກຍານັ້ນນະ ດຽວນີ້ກັບອີ່ພວງຊົມພູນະ ປາກກັນແລ້ວ ເຂົາໄລ່ບັກຍານັ້ນໜີ. ແມ່ມັນກັບພໍ່ມັນນັ້ນນະ ໂອນສົມບັດໃຫ້ອີ່ພວງຊົມພູເວີຍ. ບັດນີ້ອີ່ພວງຊົມພູນະໄປມີຊູ້. ກູກໍບໍ່ໜ້າເຊື່ອຄືກັນ. ຈົນມາຖຽງມັນກັບກູນີ້ເລີຍ. ກູວ່າເກືອບປືນຍິງມັນ ມັນກຸກຫັນປາຍປືນມາຫາເຈົ້າຂອງເອງນັ້ນແຫຼະ. ກໍເລີຍຖືກປືນຕົວເອງ. ໃຫ້ແນ່ແຕ່ວ່າຍາດຕິພີ່ນ້ອງເອົາເງິນໃຫ້ ພໍໄດ້ໄປຊື້ຢາປູດີຣອນມາໂປະໃສ່ ພໍໄດ້ໃຫ້ແມງວັນມາຂີ້ໃສ່. ເອົ້າ ປະເຈີຍ ດຽວໆໆ ເບັກ ຂ້ອຍກວດເບິ່ງຄັກໆເບິ່ງນະ. ມັນຈະເບິ່ງແຮງ. ເອົ້າ ຄົນຂີ້ແຮ່ລຸງຈະມາໄໝ້ຖິ້ມເບິດແລ້ວ. ມັນບໍ່ແມ່ນຄົນຂີ້ແຮ່. ເປັນຫຍັງ? ຂີ້ໄດ້. ບໍ່. ດຽວນີ້ບັກງານນະມານຳກັນກັບກູນີ້ແຫຼະ ມັນຢາກມາຫາ. ເອື້ອຍ ເປັນຫຍັງເຈົ້າຄືໃຫ້ເຂົາມານຳຊັ້ນ? ເອົາ ບໍ່ໃຫ້ມາຈັ່ງໃດ ກູກໍຄິດວ່າມັນເປັນນ້ອງເຂີຍກູເນາະ. ໂອ້ ດີກັບຄືນບ້ານ. ເຂົາມາແລ້ວນະ. ກໍມາແລ້ວເນາະ ກໍມານຳກັນນີ້ແຫຼະ ພາລະມາ. ພີ່ນ້ອງເອີຍ ສຸລິຍາກັບຄືນບ້ານ ເດີນສົມສາຍ ກົ້ມໜ້າຍ່າງເດືອ